ສະບາຍດີ. ສະບາຍດີ. ຍິນດີຕ້ອນຮັບກັບເຂົ້າມາສູ່ລາຍການ Here to Stay ຕັ້ງໃຈຟັງ ແລະ ມື້ນີ້ເຮົາມີແຂກຄົນພິເສດ. ສະບາຍດີ. ຍິນດີທີ່ໄດ້ເຂົ້າມາຮ່ວມກັບເອພິໂຊດນີ້. ກໍຄືວ່າມື້ນີ້ນີ້ເຮົາມີທີມ ເຮົາຈະບໍ່ໄດ້ຟັງຕາມລິສອັນສິລະປິນລະ ແຕ່ວ່າເຮົາມີທີມຂອງແນວເພງ ກໍເລີຍຢາກໃຫ້ເກສເວົ້າວ່າມັນແມ່ນຫຍັງ ແລະກະເປັນຫຍັງຄືເລືອກທີມນີ້. ໂດຍສຳລັບທີມໃນມື້ນີ້ກໍຄື ຊິວ່າຈັ່ງໃດ ເປັນເສັ້ນທາງຄວາມຮັກຂອງເກສໃນມື້ນີ້ກໍຄືຂອງຕົວເຮົາເອງ. ເຮົາຈະບໍ່ເວົ້າເລື່ອງຄວາມຮັກທີ່ມັນແຍ່ຂະໜາດນັ້ນ ແຕ່ມັນຈະເວົ້າເຖິງ ເຂົາເຈົ້າຫຍັງ revolution ຂອງເຮົາ ວ່າຄ້າຍໆວ່າເຮົາມີການຮຽນຮູ້ healing ຫຼືວ່າການເດີນທາງຂອງເຮົາໃນການ ຊິວ່າຈັ່ງໃດ ດູແລຈິດໃຈຕົວເອງແນວໃດ. ໂອເຄ ເລີ່ມເລີຍ ເຮົາຊິເລີ່ມຕົ້ນຈາກຫຍັງດີ? ເລີ່ມຕົ້ນເຮົາຄິດວ່າເຮົາຢາກໃຫ້ຮູ້ background ຂອງຄວາມສຳພັນເຮົາກ່ອນວ່າ past relationship ເຮົາເປັນປະມານໃດ. ເຮົາຟັງເພງອັລບັມໜຶ່ງຂອງ Olivia ແລ້ວອັລບັມນັ້ນມີຊື່ວ່າ Sour ວ່າ ເຊິ່ງມັນຈະເປັນແບບເນື້ອເພງ ທຸກເພງທີ່ຢູ່ໃນຫັ້ນຮູ້ສຶກວ່າມັນ relate ກັບເຮົາແຮງ. ເຊິ່ງເຮົາໄດ້ເລືອກອອກມາເພງໜຶ່ງກໍຄືເພງ Three Steps Back ໂດຍ ເຮົາມາຟັງກັນເລີຍບໍ່? ໂອເຄ. Like, am I pretty? Am I fun, boy? I hate that I give you power over that kind of stuff, 'cause it's always one step forward and three steps back. I'm the love of your life until I make you mad. It's always one step forward and three steps back. Do you love me, want me, hate me? Boy, I don't understand. No, I don't understand. Maybe in some masochistic ກໍຄ້າຍໆວ່າ past relationship ເຮົາມັນຈະເປັນຄ່ອນຂ້າງບໍ່ຄ່ອຍ healthy ປານໃດ ແລ້ວຊິວ່າຈັ່ງໃດ ມັນ inconsistency ອະນະ. ມີຄວາມບໍ່ຕໍ່ເນື່ອງ ມີຄວາມ ແມ່ນ ແບບມື້ນີ້ດີ ມື້ອື່ນເປັນໃໝ່ ຊີ້ນະ ມັນກໍເລີຍຄ່ອນຂ້າງວ່າຈະບໍ່ healthy ໜ້ອຍໜຶ່ງ. ໂອເຄ. ເພາະວ່າແບບພໍເຮົາຟັງເພງນີ້ ເຮົາກໍແບບວ່າ ໂອ້ຍ ບໍ່ເຈັບປານໃດ 2/10. ມັນມີທ່ອນໜຶ່ງທີ່ວ່າ Am I pretty? Am I fun, boy? I hate that I give you power over that kind of stuff. ແມ່ນ ແມ່ນ ຄ້າຍໆວ່າໃນຄວາມສຳພັນຄັ້ງເກົ່າຂອງເຮົາຫັ້ນນະ ເຮົາກໍຄ່ອນຂ້າງຕັ້ງຄຳຖາມກັບຕົວເອງຫັ້ນແຫຼະວ່າ ເຮົາດີພໍສຳລັບລາວແລ້ວບໍ່? ແບບເຮົາງາມແລ້ວບໍ່? ເຮົາ ຊິວ່າຈັ່ງໃດ ເຮົາປະຕິບັດເປັນແຟນທີ່ດີແລ້ວລະບໍ່? ຊີ້ຫັ້ນນະ ແລ້ວລະແບບຄ້າຍໆວ່າເຮົາໃຫ້ອີກຝ່າຍມີອິດທິພົນກັບຄວາມສຳພັນເຮົາຄ່ອນຂ້າງຫຼາຍ. ບໍ່ວ່າລາວຈະຂຽວ ວ່າລາວຈະຫຍັງ ເຮົາກໍຈະຮູ້ສຶກວ່າມັນກະທົບໄປໝົດ ໂດຍເຮົາບໍ່ໄດ້ເບິ່ງຕົວເອງ ເຮົາບໍ່ໄດ້ຮັກຕົວເອງຂະໜາດນັ້ນ ແບບເຮົາໃຫ້ລາວມີອິດທິພົນຕໍ່ເຮົາຫຼາຍຊີ້ນະ. ມັນກໍເລີຍແບບ ຫັ້ນແຫຼະ ກະຄ່ອນຂ້າງ sensitive. ເໝືອນລາວມີອຳນາດໃນການແບບວ່າຄວບຄຸມພຶດຕິກຳຂອງເຮົາໃຫ້ຖືກໃຈລາວ ແມ່ນບໍ່ນີ້ ແມ່ນບໍ່? ແມ່ນ. ໂອເຄ ແລ້ວບັດນີ້ຜ່ານໂຕນັ້ນມາແລ້ວ ພໍຜ່ານ ເຂົ້າສູ່ stage ໃດ? ແມ່ນ. ພໍຜ່ານຄວາມ ທີ່ຈິງມັນກໍແບບເປັນຄວາມສຳພັນທີ່ຮັກໆເລີກໆ ເກືອບ 5 ປີເດ້. ໂອ້ໂຫ. ພໍໃນຈຸດທີ່ແບບວ່າສາມາດຕັດກັນຂາດແລ້ວຊີ້ນະ ເຮົາກໍແຄ່ແບບ ໂອເຄ ຈັ່ງໃດມັນກໍແບບໄປບໍ່ໄດ້ແລ້ວ ເຮົາກໍແຄ່ຍອມຮັບໃນຈຸດນັ້ນ ເຮົາກໍຈະແບບ ເຮົາປັບກັນຈັກເທື່ອມັນກໍບໍ່ໄດ້ຊີ້ນະ ກໍເລີຍແບບວ່າ ກໍແຄ່ກ້າວຕໍ່ໄປ. ກໍແຄ່ແບບຍອມຮັບໃນຈຸດນັ້ນທີ່ວ່າ ໂອເຄ ເຮົາຄົງຊິໄປກັນບໍ່ໄດ້ແລ້ວຊີ້ນະ. ເຊິ່ງຕໍ່ໄປເຮົາກໍຈະເປັນເພງໜຶ່ງທີ່ຢາກຈະແນະນຳ ກໍຄ້າຍໆວ່າຊ່ວງເລີກກັນໃໝ່ໆ ເຮົາກໍຈະຟັງເພງນີ້ ເຊິ່ງກໍຄືເພງ Headphones On ຂອງ Addison Rae. Need a cigarette to make me feel better. Every good thing comes my way. So I put my headphones on. Listen to my favorite song. Soaking up the rain, letting my hair down. So I put my headphones on. ໂດຍ ກໍ Guess I have to accept the pain. ກໍຄືນີ້ກໍຄືເປັນວະລີທີ່ວ່າມາຈີ້ໃຈເຮົາເນາະ. ແມ່ນ. ອ້າຍບໍ່ເຄີຍຟັງເພງຂອງ Addison Rae ເລີຍ. ເຮົາກໍຫາກໍມາຟັງ ເຮົາກໍຮູ້ວ່າລາວເປັນ TikToker ເນາະ Addison Rae ສະໄໝ 2020 ອະ ທີ່ໂຄວິດ. ລາວກໍຊິດັງຍ້ອນວ່າ ເລາະໂຄວິດ. ແລ້ວລາວແບບຄ້າຍໆວ່າ ແລ້ວບາດນີ້ຊ່ວງນີ້ ຊ່ວງປີກ່ອນວ່າເພງນີ້ລາວອອກເພງເນາະ ແລ້ວເຮົາກໍແບບວ່າ ໂຕ headphone on ນີ້ມັນກໍເລີຍແບບ catchy ແຮງ ມັນຕິດຫູເລີຍ ກໍເລີຍວ່າ ວ້າວ Addison Rae ລາວກໍເປັນ good performer ວ່າ ເພງລາວກໍມ່ວນ. ອ້າຍຮູ້ສຶກວ່າແບບເນື້ອເພງມັນໂຄດສິນລະປິນຍຸກໃໝ່ເລີຍ ເນາະ ກໍຄືມັນມີເນື່ອງຈາກດົນຕີມັນກໍແບບມ່ວນໆ ແຈວໆ ເນາະ ແຈວໆ ແຈວໆ ກໍຄືຕົວຢ່າງເນື້ອເພງລາວກໍຈະເປັນມີຄວາມແບບວ່າ ຫຍັງ ສິ່ງທີ່ມັນ superficial ໃນການເປັນໄວລຸ້ນຍຸກລາວຈັ່ງຊີ້ນະ. ແມ່ນ ຄືສິ່ງບາງຢ່າງທີ່ມັນເປັນຜິວເຜີນ ເຊັ່ນວ່າ compare myself to the new it girl ຈັ່ງຊີ້ນະ ແບບວ່າ ແບບເຫັນຄົນນັ້ນງາມ ຄົນນີ້ດັງ ຂ້ອຍກໍຢາກເປັນຈັ່ງຊີ້ນະ. ຢາກເປັນ ແມ່ນ ຫຼືບາງຢ່າງທີ່ວ່າເຮົາແບບ ເຮົາຢາກໃຫ້ມັນປ່ຽນຈັ່ງຊີ້ ສຸດທ້າຍມາກະຕ້ອງໄດ້ accept ແລ້ວກະ ignore ໄປໂດຍການແບບວ່າ ເອີຍ ເອົາໃສ່ຫູຟັງ ແລ້ວກະຢູ່ໃນໂລກຕົວເອງໄປເລີຍບໍ ຫຼືວ່າມີທ່ອນຫຍັງ ແລ້ວກໍວ່າ ອັນ ປ່ອຍຜົມລົງຈັ່ງຊີ້ຫັ້ນນະ. ກໍຄືເໝືອນເປັນແບບ symbolism ເປັນສັນຍະລັກອັນໜຶ່ງວ່າ ໂອເຄ ແບບເໝືອນປ່ອຍໃຫ້ຕົວເອງແບບວ່າໄດ້ ແມ່ນ ເປັນອິດສະຫຼະຫຍັງປະມານນີ້. ນອກຈາກນີ້ເຮົາກໍຄິດວ່າເພງລາວມັນກໍຄ້າຍໆ manifesting ຢ່າງໜຶ່ງ ບ່ອນທີ່ວ່າມັນມີເນື້ອເພງບ່ອນທີ່ແບບວ່າ ໂອ້ every good things come my way ແບບ ເຖິງແມ່ນວ່າ ໂອເຄ ເຮົາຜ່ານເລື່ອງເລວຮ້າຍມາ ແຕ່ບັດນີ້ທຸກໆສິ່ງທຸກໆຢ່າງມັນກໍອາດຈະດີຂຶ້ນສຳລັບເຮົາ ເຮົາກໍແຄ່ ໂອເຄ manifest everything good will come to my way. ເຊິ່ງໄອເດຍການ manifest ນີ້ກໍເປັນອີ່ຫຍັງທີ່ຫາກໍເລີ່ມມາຊ່ວງຍຸກລາວນີ້ຄືກັນ ຊ່ວງໄວລຸ້ນຍຸກນີ້ກໍຄືແບບ ທຸກຄົນເລີ່ມເໝືອນພະຍາຍາມ cycle ຕົວເອງ cycle ແບບ universe ນະ ວ່າແບບ ມັນຈະເກີດຂຶ້ນ ມັນຈະເກີດຂຶ້ນຈັ່ງຊີ້ນະ. ຫັ້ນແຫຼະ. ໂອເຄ ກໍຄືນີ້ເປັນ stage ທຳອິດ stage ທຳອິດ ຫຼັງຈາກຜ່ານພົ້ນຊ່ວງນັ້ນເນາະ. ແມ່ນ ໂດຍ ສຳລັບເພງນີ້ກໍເປັນເພງທີ່ແນ່ນອນວ່າມັນມີຄືນທີ່ເຮົາເຫງົາຊີ້ນະ ແຕ່ວ່າເພງນີ້ກໍເປັນເພງໜຶ່ງທີ່ປອບປະໂລມເຮົາໄດ້ຫຼາຍເລີຍ. ອາດຈະເປັນຍ້ອນເມໂລດີທີ່ມັນມ່ວນ. All we got is a bag in the backseat. And this love we share not shabby at all. But the fact is we moving too fast, but the thought passed me when I got lost inside of your eyes. Cliche to say, but too true. ເພງນີ້ກໍຊິວ່າມັນກໍບໍ່ ເນື້ອເພງນະ ມັນກໍບໍ່ໄດ້ມີຄວາມໝາຍຫຍັງກັບເຮົາຂະໜາດນັ້ນໃດ ແຕ່ວ່າມັນເປັນເມໂລດີຂອງເພງຫັ້ນນະ ມັນຊ່ວຍປອບປະໂລມເຮົາ. ຂັບລົດຕອນກາງຄືນຊີ້ຊະ ແລ້ວເຮົາເປີດເພງນີ້ ຫຼືວ່າເຮົານອນຕອນກາງຄືນງຽບໆຊີ້ນະ ແລ້ວເຮົາເປີດເພງນີ້ຄໍຫູ ແລ້ວມັນກໍຮູ້ສຶກວ່າ ວ້າວ ເພງນີ້ມັນກໍແບບປອບປະໂລມເຮົາໄດ້ດີ. ມັນຄືບັນຍາກາດ ມັນຄືພັກຜ່ອນແມ່ນບໍ່? ແມ່ນ ແບບດົນຕີມັນຄືແບບວ່າ ຄືນອນຊາຍຫາດຈັ່ງຊີ້ນະ ໜີໄປຢູ່ຊາຍຫາດ ເປີດຮັບລົມ. ແມ່ນ ເປີດຮັບລົມ ເປີດຮັບໂອກາດໃໝ່ໆ ຈັ່ງຊີ້ນະ. All we got is a bag in the back seat ເນາະ ກໍຄືມັນແບບວ່າ ໜ້ອຍໜຶ່ງກໍຄືມັນໄປແຕ່ໂຕແລ້ວຫັ້ນນະ ກໍຄືແບບບໍ່ໄດ້ເອົາຫຍັງຫຼາຍ ບໍ່ຕ້ອງພົກ ຄັນແມ່ນ metaphor ຫຼືວ່າແມ່ນຄຳແບບ ຄຳປຽບທຽບຂອງມັນກໍຄືແບບວ່າ ເຮົາບໍ່ຕ້ອງແບກ ເຮົາບໍ່ຕ້ອງມີ baggage ຂອງເຮົາ ເຮົາບໍ່ຕ້ອງແບກອີ່ຫຍັງມານຳ. ເຮົາມາແຕ່ໂຕ ເຮົາມາເຈີກັນຈັ່ງຊີ້ຫັ້ນນະ ບໍ່ຕ້ອງແບກຄວາມຫຼັງມາ ບໍ່ຕ້ອງແບກແບບ trauma ມາຊີ້ນະ. ແລ້ວມັນກໍຈະມາຕໍ່ກັບບ່ອນທີ່ມັນເວົ້າວ່າ but the fact is we moving too fast ກໍຄືນາເວົ້າຫັ້ນແຫຼະວ່າ ບາງເທື່ອຄວາມສຳພັນທີ່ມັນແບບວ່າ ມັນເຄື່ອນໄປໄວໂພດ ມັນກໍເລີ່ມບໍ່ຮູ້ສຶກ healthy ຈັ່ງຊີ້ນະ. ບັດນີ້ ອັນ ມັນມີທ່ອນອີກທ່ອນໜຶ່ງອີກທີ່ວ່າອ້າຍສະດຸດ ກໍຄືມັນເວົ້າວ່າ picking up dandies, you always wanted a dandy man. What is dandy? Dandy ແມ່ນເໝືອນລູກຜູ້ຊາຍຄຸນໜູ ລູກຜູ້ຊາຍໄຮໂຊ ແບບວ່າຜົມນຽບໆ ແບບແຕ່ງໂຕນຽບໆ ຈັ່ງຊີ້ນະ. ຕໍ່ດ້ວຍວ່າ not a candy man, I don't sugarcoat nothing ກໍຄືມັນແບບວ່າ ຂ້ອຍພັດບໍ່ເປັນຄົນປາກຫວານຊ້ຳ ຈັ່ງຊີ້ນະ. ຂ້ອຍແບບ ຂ້ອຍເວົ້າຫວານໆບໍ່ເປັນ ຂ້ອຍບໍ່ແມ່ນ candy man ຈັ່ງຊີ້ນະ. ບໍ່ມັກ sugarcoat ແບບ ຮັກອ້າຍຕ້ອງອົດທົນ ຫຍັງປະມານນີ້ນະ. ອາດຈະເປັນຄວາມຕ່າງຂອງຄວາມສຳພັນໂຕນີ້ນັ້ນແຫຼະ ວ່າແບບ ຈາກທີ່ວ່າເຈົ້າເຄີຍແບບລົມນຳແຕ່ຄົນແບບວ່າຜູ້ຊາຍນຽບໆ ໄຮໂຊ dandy dandy ບັດນີ້ເຈົ້າພັດມາລົມກັບຄົນທີ່ວ່າແບບຂວານຜ່າຊາກບໍ ຮູ້ສຶກວ່າແບບຈະ move too fast ບໍ ເປັນການຕີຄວາມວ່າຊິເອົາແບບໃດແທ້ ໃນຄວາມສຳພັນທີ່ວ່າເຈົ້າເລືອກ. ອ້າຍເອກຈະເລືອກແບບໃດ? ອ້າຍມັກແບບຊ້າໆ ໄດ້ພ້າເຫຼັ້ມງາມ. ແມ່ນ ເນາະ ເຮົາກໍມັກແບບຊ້າໆຫຼາຍກວ່າ. ແມ່ນ ເຂົາເຈົ້າເອີ້ນວ່າຫຍັງ slow burn. Slow burn ມັນຈະເຮັດໃຫ້ເຮົາເສຍເສັ້ນ ຕອນ slow burn ນະ. ເປັນຫຍັງຄືວ່າຊັ້ນ? ເໝືອນເຮົາຈະແບບມີ expectation ຈັ່ງຊີ້ນະ ແຕ່ວ່າໄຟທີ່ມັນເຜົາແຮງຫຼາຍມັນກໍບໍ່ດີ. ແມ່ນໆ ຕ້ອງຄ່ອຍໆເປັນຄ່ອຍໆໄປ. ແມ່ນ ຄ່ອຍໆເປັນຄ່ອຍໆໄປ. ວຶບ ບາດນີ້ ດຽວມັນໄໝ້ ດຽວມັນໄໝ້ ດຽວປີ້ງຊີ້ນໄໝ້. ໂອເຄ ອ້າຍເອກເດ ໃນຄວາມ ຄັນສົມມຸດວ່າເວລາເຮົາຟັງເພງຊີ້ນະ ໃນຄວາມ ສຳພັນ ຫຼືວ່າ relationship ຂອງອ້າຍ ອ້າຍຄິດວ່າເພງໃດທີ່ອ້າຍຢາກແບບແນະນຳໃຫ້ພວກເຮົາຟັງ? ມັນມີເພງໜຶ່ງທີ່ອ້າຍຫາກະຄົ້ນພົບ ແລ້ວກະກຳລັງຟັງຢູ່ ກໍຄືເພງ The Visitor ຂອງ Ciara. To inspire you to say, say that you love me, say I'm all you need. In the back of my mind, I know I'm temporary. You're holding me for the night, for some pleasure, if that's all we are. No, I'll always be a visitor. In your arms. ເອພິໂສດໜ້າເຮົາອາດຈະເຮັດ Ciara. ເສົ້າຢູ່ໃດ໋. ເປັນແຄ່ visitor. ມັນມີເພງໄທຊື່ວ່າອີ່ຫຍັງ ເມຍເສົ້າຫັ້ນນະ. ເມຍເສົ້າ ມັນອອກປະມານນັ້ນເລີຍ ປະມານນັ້ນ. ອ້າຍຮູ້ສຶກວ່າແບບວ່າມັນມີຄວາມເຈັບປວດໃນຄວາມສຳພັນທີ່ປະມານວ່າ ອີກຄົນໜຶ່ງມັນຊິໄປຈັ່ງຊີ້ນະ ແຕ່ວ່າອີກຄົນໜຶ່ງພັດແບບວ່າ ຍັງຢາກຢື້ໄວ້ ຍັງຢູ່ຈັ່ງຊີ້ນະ. ກໍຄືຂ້ອຍກໍຍັງຢູ່ນີ້ຈັ່ງຊີ້ນະ ຂ້ອຍກໍແບບ ສຳລັບຂ້ອຍແລ້ວເຈົ້າກໍຍັງແບບເປັນ forever ແຕ່ວ່າ ສຳລັບເຈົ້າ ແມ່ນຂ້ອຍເປັນພຽງ temporary ຈັ່ງຊີ້ຫັ້ນນະ. ແລ້ວກໍມີ I'll always be a visitor in your arms ຫັ້ນນະ. ມັນເຮັດໃຫ້ອ້າຍນຶກເຖິງວະລີໜຶ່ງທີ່ເວົ້າປະມານວ່າແບບ ທີ່ວ່າ overstay your welcome ຫັ້ນນະ. ຂະເຈົ້າ welcome ເຮົາແລ້ວ ແຕ່ວ່າເຮົາພັດຢູ່ເກີນ ຢູ່ເກີນເວລາທີ່ເຂົາເຈົ້າ ຢູ່ເກີນຄຳເຊີນ ປະມານນີ້. Overstaying your welcome ແມ່ນແບບວ່າ ເວລາໄປບ້ານຄົນອື່ນຊີ້ນະ ຂະເຈົ້າພະຍາຍາມໄລ່ກັບແລ້ວ ແຕ່ເຈົ້າບໍ່ກັບຈັກເທື່ອຈັ່ງຊີ້ນະ. ແບບເຈົ້າຢູ່ສ່ຳໃດສ່ຳໜຶ່ງລະ ເຈົ້າຄືບໍ່ເມືອປານນີ້ຈັ່ງຊີ້ນະ. ມັນເປັນປະໂຫຍກອັນໜຶ່ງທີ່ວ່າ ມັນເຮັດໃຫ້ຄິດເຖິງເພງນີ້. ຮູ້ແຫຼະ ຄັນສົມມຸດວ່າຢາກໃຫ້ເຮົາໄປ ຢາກໃຫ້ເຮົາເມືອ ເຈົ້າກໍຄວນບອກເຮົາ ບໍ່ໄດ້ປ່ອຍໃຫ້ເຮົາຢູ່ ແລ້ວໃຫ້ເຮົາຮູ້ຕົວເອງວ່າຕ້ອງກັບຕອນໃດ. ເຮົາຊິຫ້າມໄດ້ເນາະ ແນວເຈົ້າບໍ່ບອກເຮົາກັບ. Communication is key ເນາະ. True. ຕົວຢ່າງຄືສົມມຸດໃນບາງວັດທະນະທຳເນາະ ທີ່ເຮົາໄດ້ຍິນມາ ຄືຕົວຢ່າງຢູ່ຍີ່ປຸ່ນ ເວລາທີ່ວ່າເຮົາໄປບ້ານໝູ່ ຫຼືບ້ານຄົນອື່ນຊີ້ນະ ແລ້ວເວລາເຮົານັ່ງຢູ່ກິນນ້ຳຊາຫຍັງໝົດຈອກແລ້ວ ບໍ່ຮູ້ວ່າດຽວນີ້ຍັງເປັນບໍ່ເນາະ ແຕ່ວ່າບາງເທື່ອເຂົາເຈົ້າຈະຖາມວ່າ ເອົານ້ຳຊາຕື່ມບໍ່ ກໍໝາຍຄວາມວ່າເຂົາເຈົ້າຊິໄປຕົ້ມໃຫ້ໃໝ່. ແຕ່ນັ້ນໝາຍຄວາມວ່າມັນເປັນສັນຍານບອກວ່າ ມັນເປັນຕາພໍເມືອລະຕິ ຈັ່ງຊີ້ນະ. ຫຼືວ່າບາງເທື່ອມັນຊິມີແບບວ່າ ເອີຍ ຢູ່ກິນເຂົ້າເລີຍບໍ່ ຈັ່ງຊີ້ນະ. ຊິກໍເປັນອັນ ແມ່ນລະ ເປັນ passive aggressiveness ກໍຄືແບບວ່າເປັນແບບເໝືອນຄວາມກ້າວຮ້າວທາງອ້ອມໆ ວ່າແບບ ຄືບໍ່ຢູ່ກິນເຂົ້າເລີຍຊາ ຊີ້ນະ. ໂອ້ ຄຳວ່າຖາມ ເປັນຫຍັງບໍ່ເມືອປານນີ້. ແມ່ນ ຄັນເຮົາຈະບອກວ່າ ເຮັດຫຍັງກິນ ຊິໄດ້ເລືອກວ່າຊິຢູ່ກິນຕໍ່ຫຼືບໍ່ ຫຼືຊິໄປຊອກແນວກິນອື່ນ ປະມານນີ້. ແມ່ນ. ພໍມາທຽບກັບ relationship ມັນກໍຄ້າຍໆກັນໄດ໋ ແບບຄ້າຍໆວ່າ communication is a key ເຈົ້າຈະ passive aggressive ບໍ່ໄດ້ ເຈົ້າຕ້ອງບອກວ່າເຈົ້າຕ້ອງການຫຍັງ ບໍ່ແມ່ນວ່າໃຫ້ຂ້ອຍຮູ້ເອງຊີ້ນະ. ສະນັ້ນແບບ ເວລາເຮົາມີແຟນຊີ້ຊະ ເຮົາກໍຄວນຈະສື່ສານກັນໃຫ້ດີ ໃຫ້ມັນຊັດເຈນວ່າເຮົາຕ້ອງການອີ່ຫຍັງກັນແທ້. ຄືນອກຈາກເພງມື້ກີ້ແລ້ວ ກັບເພງນີ້ທີ່ຊ່ວຍເຮົາ ດຶງເຮົາໃນຊ່ວງທີ່ເຮົາດິ່ງຊີ້ນະ. If you're bored, feel free to talk with me. How does lunch sound? I'll ask you about your week. I'm the condom, always rehashing scenes when the sun's down and half of the world's asleep. I'm I wonder what you would have done. ອ້າຍຮູ້ສຶກວ່າເປັນເພງທີ່ຟັງແລ້ວເຂີນ. ເຂີນອະ. ເພາະວ່າເນື້ອເພງເລີ່ມຕົ້ນມາກໍໜ້າຮັກແຮງ ເພາະວ່າແບບ ຄັນ if you're bummed out, feel free to talk with me ກໍຄືແບບວ່າເໝືອນຄັນເຈົ້າເຊັງໆ ຄັນເຈົ້າເສົ້າໆ ຊີ້ນະ ແບບມາລົມນຳຂ້ອຍໄດ້. ແລ້ວກະລາວໃຊ້ປະໂຫຍກໂຕນີ້ໄດ້ດີ ອັນປະໂຫຍກຄຳຖາມທີ່ວ່າ how does lunch sound ຫັ້ນນະ ວ່າໝາຍເຖິງວ່າຊວນໄປກິນເຂົ້າຈັ່ງຊີ້ນະ. ນັ້ນແຫຼະ I'll ask you about your week ໄປກິນເຂົ້າບໍ່ ດຽວຂ້ອຍຊິຖາມເຈົ້າເລື່ອງວ່າອາທິດນີ້ເປັນແນວໃດຈັ່ງຊີ້ນະ. ບັດນີ້ມັນມີສິນລະປິນຫຼາຍຄົນເນາະ ບໍ່ແນ່ໃຈວ່າໃຜເປັນໃຜ ແຕ່ເພາະວ່າບໍ່ເຄີຍຟັງອັນສິນລະປິນກຸ່ມນີ້ ແຕ່ວ່າມັນກໍມີໂຕອັນຝັ່ງຜູ້ຍິງເວົ້າວ່າ ອັນອີ່ຫຍັງເກາະ ຂ້ອຍກໍຍັງແບບວ່າຢ້ານວ່າເຈົ້າມັກຂ້ອຍບໍ່ ອີ່ຫຍັງຫັ້ນນະ. All I know is I'm nervous that you don't like me too. ກໍຢ້ານ ມັນແບບຢ້ານວ່າອັນຊິບໍ່ມັກຊີ້ນະ. ອາດຈະເປັນເໝືອນ ຄັນອ້າຍແປນີ້ກໍໜ້າຈະເປັນຟີລແບບຢູ່ໃນຊ່ວງເຟສທີ່ວ່າເລີ່ມຈີບກັນ ກໍແບບຜູ້ນີ້ກໍຢ້ານວ່າແບບ ເອີຍ ຊິມັກແທ້ບໍ່ ບໍ່ມັກບໍ່ ຜູ້ນັ້ນກໍແບບວ່າ ກໍແຄໆ ຈັ່ງຊີ້ນະ ແບບວ່າ ແບບມາລົມນຳກັນກໍໄດ້ເດີ ເປັນຈັ່ງໃດ ຄັນວ່າຍັງແບບ insecure ຍັງບໍ່ໝັ້ນໃຈບໍ່ຊີ້ນະ ໄປກິນເຂົ້ານຳກັນບໍ່ ຈັ່ງຊີ້ນະ. ເພງນີ້ເຮົາຟັງແລ້ວ ມັນກໍເປັນອີກເພງໜຶ່ງທີ່ມັນຊ່ວຍປອບປະໂລມເຮົາ. ບໍ່ແມ່ນຫຍັງໃດ ຄືເຮົາຜ່ານຄວາມສຳພັນທີ່ມັນ inconsistency ບະ ທີ່ມັນບໍ່ healthy ຫັ້ນນະ ແລ້ວໃນຂະບວນການທີ່ເຮົາໄດ້ໄຕ່ຕອງຊີ້ຊະ ແລ້ວເຮົາກໍໄດ້ຮຽນຮູ້ວ່າ ໂອ້ ພໍມາຟັງເພງນີ້ນະ ເຮົາກໍໄດ້ຮຽນຮູ້ວ່າ ໂອ້ ບາງທີເຂົາເຈົ້າຫຍັງ ພາສາຮັກຂອງເຮົາອາດຈະເປັນຄ້າຍໆເພງນີ້ ແບບເຮົາອາດຈະບໍ່ໄດ້ ຄືເພງທີ່ເວົ້າຫັ້ນແຫຼະວ່າ ຖ້າຫາກເຈົ້າເຊັງ ເຈົ້າລົມນຳຂ້ອຍກໍໄດ້ ແບບອາທິດນີ້ເຈົ້າເປັນຈັ່ງໃດ ອີ່ຫຍັງປະມານນີ້. ແບບບາງທີເຮົາກໍບໍ່ໄດ້ຕ້ອງການຄວາມຮັກທີ່ມັນຫວືຫວາ ແບບວຶບວັບວຶບວັບໄວໆ ອີ່ຫຍັງຊີ້ນະ ແຕ່ວ່າເປັນຄວາມຮັກທີ່ແບບວ່າ ເປັນຄວາມສະບາຍໃຈໃຫ້ແກ່ກັນແລະກັນ ແບບວ່າ ໂອເຄ ເຈົ້າເຊັງ ເຈົ້າລົມຂ້ອຍໄດ້ ຂ້ອຍຢູ່ນີ້ສະເໝີເດີ ບໍ່ແມ່ນແບບເປັນຄົນທີ່ແບບວ່າ ຫັນໄປ ເຮົາກໍຢູ່ໝັ້ນຄົງຢູ່ນຳກັນແບບນີ້. ເຮົາເລີຍຄິດວ່າ ໂອ້ ບາງທີເພງນີ້ກໍອາດຈະເປັນພາສາຮັກທີ່ເຮົາຢາກຈະສື່. ຈິງເພງມັນກໍຍັງແບບເປັນອີ່ຫຍັງທີ່ວ່າຄົນເຮົາໃຊ້ເປັນເຄື່ອງມືໃນການບຳບັດແບບຄວາມຮູ້ສຶກຕ່າງໆຫັ້ນນະ ກໍຄືມັນເປັນ therapeutic device ອັນໜຶ່ງ ເຊິ່ງນານາກໍເປັນຄົນໜຶ່ງທີ່ວ່າມັກໃຊ້ເພງໃນການແບບ ມັກໃຊ້ເພງ heal ໃຈເນາະ. ໂອເຄ. ແມ່ນ ເຮົາຈະເປັນຄົນທີ່ແບບ ຊື່ວ່າຈັ່ງໃດ ເວລາເຮົາໂພສເພງອີ່ຫຍັງຕ່າງໆນະ ມັນຈະເປັນເນື້ອເພງມັນຈະ relate ກັບເຮົາ ບໍ່ຊັ້ນກໍວ່າເປັນເພງທີ່ແບບວ່າ ໂອເຄ ໃນຊ່ວງນີ້ເຮົາຟັງເພງນີ້ດຸ ແລ້ວພໍເຮົາກັບມາຟັງເບິ່ງຄືນ ເຮົາກໍແບບວ່າ ໂອ້ ຄວາມຮູ້ສຶກທີ່ເຮົາຟັງເພງນັ້ນຫັ້ນນະ ມັນເປັນ ຊິວ່າມັນ remind ວ່າຕອນນັ້ນເຮົາຮູ້ສຶກຈັ່ງໃດ. ແລ້ວເຮົາເປັນຄົນເວົ້າບໍ່ຄ່ອຍເກັ່ງ ເຮົາເລີຍຈະ express ຕົວເອງຜ່ານເພງຫຼາຍກວ່າ. ມັນຈະມີທ່ອນໜຶ່ງທີ່ວ່າມັນຈະ transition ຈາກສຽງຜູ້ຊາຍໄປເປັນສຽງຜູ້ຍິງຫັ້ນນະ ກໍຄືມັນມີຄວາມເໝືອນ overlap ກັນ ແລ້ວມັນເໝືອນເປັນ conversation ກັນ. ຫວານເນາະ. ອ້າຍມັກຕົວນີ້. ເຮົາຟັງທຳອິດເຮົາກໍເຂີນໄດ໋ ເວົ້າຕໍ່ກັນ. ແມ່ນໆ ໜ້າຮັກ ໜ້າຮັກ ເພງໜ້າຮັກ ເພງໜ້າຮັກ. ເຈັບປວດກັນມາພຽງພໍແລ້ວສຳລັບສີ່ຫ້າເພງທີ່ຟັງມາໃນ episode ນີ້ເນາະ. ກະຂອບໃຈນານາຫຼາຍໆ ທີ່ວ່າມາດຶງເຮົາດິ່ງໄປນຳກັນ ແລະ ຫວັງວ່າທຸກຄົນທີ່ຟັງ episode ນີ້ຈະໄປຊອກເພງເຕັ້ນຟັງຫຼັງຈາກນີ້ເນາະ ຈະໄດ້ດຶງ mood ກັບມາ. ມື້ນີ້ Here to Stay ກະຂໍລາໄປກ່ອນ ເຈີກັນ EP ໜ້າ ວ່າຊິເປັນສິນລະປິນຄົນໃດ ຫຼື ຊິເປັນແນວເພງທີມໃດເນາະ. ຂໍຂອບໃຈ. ຂອບໃຈຫຼາຍໆ. ບາຍບາຍ. ຢ່າລືມໄປຟັງເພງເດີ.